ສະບາຍດີເນາະ, ມື້ນີ້ laosoftware.asia ຈະມາອະທິບາຍກ່ຽວກັບການຕັ້ງໄອຄອນເນາະ ຂອງໂປຣແກຣມ. ເຮົາຈະເຂົ້າໄອຄອນໂຕນີ້ເນາະ, ນີ້ໄອຄອນໂຕນີ້ ໄອຄອນໂຕທີ່ມີເມົາສ໌ຈີ້ຊະນີ້ເນາະ Google Chrome ເນາະ Google Chrome ເຮົາຄລິກເຂົ້າໄປ. ຫຼັງຈາກນັ້ນມັນຈະຂຶ້ນມາແນວນີ້ເນາະ, ແລ້ວເຮົາຕ້ອງໄດ້ຕໍ່ອິນເຕີເນັດເນາະ, ຖ້າເປັນລະບົບອອນລາຍເນາະ ເຮົາຕ້ອງໄດ້ຕໍ່ອິນເຕີເນັດ ໃຫ້ມັນອິນເຕີເນັດຫຼິ້ນໄດ້ ແລ້ວຄ່ອຍຫຼິ້ນໄດ້ເນາະ. ແລ້ວເຮົາພິມໃສ່ວ່າເນາະ ລອງພິມໃສ່ເນາະ ຄັບ ເຂົ້າໄປເນາະ. ຫຼັງຈາກນັ້ນເນາະ ເຮົາກໍມາໃສ່ຢູເຊີເຮົາ ຢູເຊີ ໃສ່ແອດມິນ ໂຕນີ້ກໍແອດມິນ ຄັບ. ແລ້ວເນາະ ເຮົາຈະມາເຂົ້າບ່ອນໂຕ ຖ້າເຮົາຢາກເຮັດສະກຣີນເນາະ ເຮົາກໍຄລິກບ່ອນໂຕນີ້ ບ່ອນໂຕຂະຫຍາຍນີ້ ມັນຈະເຕັມໜ້າຈໍໃຫ້ເຮົາ ມັນຈະເປັນໂປຣແກຣມ ເຮົາເບິ່ງຊິເຕັມໜ້າຈໍເລີຍເນາະ. ຖ້າເຮົາຢາກອັນນັ້ນ ເຮົາກໍກົດເມົາສ໌ຂຶ້ນເທິງ ແລ້ວມັນຈະມີກາກະບາດລົງມາ ເຮົາຄລິກອອກເນາະ. ບາດນີ້ເຮົາຢາກເອົາໄອຄອນອອກສູ່ນອກເນາະ ເຮົາຄລິກນີ້ ແລ້ວກໍໝໍ້ນີ້ ແລ້ວ Create Shortcut ເນາະ ປັບ ແລ້ວມັນກໍຈະບອກວ່າໃຫ້ເຮົາຂຽນຊື່ໃສ່ເນາະ ເຮົາປຶບ ເຮົາ Create ເລີຍ ປັບ. ອັນນີ້ເຮົາມາເບິ່ງໜ້າເດັສທັອບເນາະ ເຮົາຈະມາເບິ່ງໜ້າເດັສທັອບ ເຮົາຈະເຫັນຢູ່ນີ້ເນາະ ເຮົາສາມາດດັບເບິນຄລິກເຂົ້າໄປເນາະ ມັນກໍຈະເຂົ້າໂປຣແກຣມເລີຍເນາະ.